ທ່ານຜູ້ຊົມ, ໃນປີ 2025 ລັດວິສາຫະກິດຖືຫຸ້ນລາວ ສາມາດສ້າງລາຍຮັບໄດ້ 64.92 ລ້ານໂດລາສະຫະລັດ, ມີຜົນກຳໄລທາງການບັນຊີ 41 ກວ່າລ້ານໂດລາສະຫະລັດ. ໃນວັນທີ 1 ເມສາ 2026 ລັດວິສາຫະກິດຖືຫຸ້ນລາວ ໄດ້ຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ຜ່ານທິດທາງແຜນການປີ 2026 ໂດຍການເປັນປະທານຂອງທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີຄະນະສະພາບໍລິຫານ, ຕາງໜ້າກະຊວງການເງິນ, ບັນດາລັດວິສາຫະກິດໃນຂະແໜງການທະນາຄານເຂົ້າຮ່ວມ. ທ່ານ ຄຳຫຼ້າ ວິຈິດວົງສາ ຜູ້ອຳນວຍການລັດວິສາຫະກິດຖືຫຸ້ນລາວ ໄດ້ລາຍງານວ່າ ຜ່ານມາລັດວິສາຫະກິດຖືຫຸ້ນລາວ ໄດ້ມີຜົນສຳເລັດ, ມີກຳໄລ, ສະແດງໃຫ້ເຫັນເຖິງຜົນການດຳເນີນງານທຸລະກິດທີ່ມີປະສິດທິພາບ ແລະ ຄວາມໝັ້ນຄົງ. ປີນີ້ເປັນອີກປີໜຶ່ງໃນການດຳເນີນທຸລະກິດ ສາມາດສ້າງລາຍຮັບໄດ້ 64.92 ລ້ານໂດລາສະຫະລັດ, ມີຜົນກຳໄລທາງການບັນຊີ 41.7 ລ້ານໂດລາສະຫະລັດ. ນອກນີ້ ໄດ້ຊຳລະຕົ້ນທຶນດອກເບ້ຍຕາມສັນຍາກູ້ຢືມຕໍ່ໃຫ້ກະຊວງການເງິນ 51.82 ລ້ານໂດລາສະຫະລັດ, ປະຕິບັດພັນທະອາກອນຕ່າງໆ 6.4 ລ້ານໂດລາສະຫະລັດ ແລະ ຊຳລະໜີ້ກູ້ຢືມໃຫ້ທະນາຄານທຸລະກິດພາຍໃຕ້ຕາມສັນຍາຢ່າງຄົບຖ້ວນ, ຈົນໄດ້ຮັບໃບຍ້ອງຍໍຈາກກະຊວງການເງິນ ທີ່ມີຜົນງານດີເດັ່ນປະເພດໜຶ່ງ ໃນການປະກອບສ່ວນປະຕິບັດພັນທະໃຫ້ແກ່ລັດຖະບານໃນໄລຍະ 5 ປີ 2020 ຫາ 2024. ສຳລັບການຈັດຕັ້ງປະຕິບັດວຽກງານຂອງສີ່ໂຄງການທີ່ລັດວິສາຫະກິດຖືຫຸ້ນລາວຮ່ວມຖືຫຸ້ນໃນນັ້ນມີ ໂຄງການໄຟຟ້ານ້ຳເທີນ 2, ໂຄງການໄຟຟ້າຄວາມຮ້ອນຫົງສາ, ໂຄງການໄຟຟ້າເຊປຽນ-ເຊນ້ຳນ້ອຍ ແລະ ໂຄງການໄຟຟ້ານ້ຳງຽບ 1 ຍັງສືບຕໍ່ປະຕິບັດຕາມແຜນການທີ່ວາງໄວ້, ສາມາດຜະລິດໄຟຟ້າລວມກັນໄດ້ 21,000 ກວ່າລ້ານກິໂລວັດໂມງ, ມີລາຍຮັບຈາກການຂາຍໄຟຟ້າ 1,299 ກວ່າລ້ານໂດລາສະຫະລັດ, ມອບພັນທະໃຫ້ລັດຖະບານ 116 ກວ່າລ້ານໂດລາສະຫະລັດ, ຄ່າພາກຫຼວງ 45.98 ລ້ານໂດລາສະຫະລັດ, ອາກອນກຳໄລ 54 ກວ່າລ້ານໂດລາສະຫະລັດ ແລະ ຄ່າທຳນຽມແຮ່ທາດ 16.45 ລ້ານໂດລາສະຫະລັດ. ສ່ວນທິດທາງແຜນການປີ 2026 ລັດວິສາຫະກິດຖືຫຸ້ນລາວ ຈະພະຍາຍາມສູ້ຊົນໃຫ້ມີລາຍຮັບເພີ່ມຂຶ້ນ, ເອົາໃຈໃສ່ມອບພັນທະເງິນກູ້ຢືມ ແລະ ອາກອນຕ່າງໆ ໃຫ້ແກ່ລັດຖະບານຢ່າງຄົບຖ້ວນ, ກະກຽມຄວາມພ້ອມການເຂົ້າຮ່ວມລົງທຶນໃນໂຄງການໃໝ່. ພ້ອມນັ້ນຈະສືບຕໍ່ເອົາໃຈໃສ່ປະຕິບັດວຽກງານຕາມພາລະບົດບາດ ແລະ ໜ້າທີ່ຮັບຜິດຊອບ ດ້ວຍຄວາມຮັບຜິດຊອບ ເພື່ອເປັນຫົວໜ່ວຍທຸລະກິດໜຶ່ງຂອງລັດທີ່ມີຄວາມເຂັ້ມແຂງ, ປະກອບສ່ວນສ້າງລາຍຮັບທີ່ໝັ້ນຄົງ, ມີກຳໄລຍືນຍົງ, ສົ່ງມອບໃຫ້ລັດຖະບານນັບມື້ຫຼາຍຂຶ້ນຕາມຫ້າວິໄສທັດໃນການຄຸ້ມຄອງບໍລິຫານທຸລະກິດ, ລົງທຶນຢ່າງມີປະສິດທິຜົນ, ສ້າງຜົນກຳໄລໃຫ້ຫຼາຍເທົ່າທີ່ຈະຫຼາຍໄດ້, ສ້າງຄວາມເຊື່ອຖືຈາກສະຖາບັນການເງິນສາກົນ ແລະ ຜູ້ສະໜອງທຶນ, ສ້າງຄວາມເຂັ້ມແຂງໃຫ້ແກ່ອົງກອນຢ່າງຕໍ່ເນື່ອງ, ບໍລິຫານລາຍຮັບ ແລະ ລາຍຈ່າຍຢ່າງໂປ່ງໃສ.